ເຂົາບອກວ່າເຂດອັນຕະລາຍຫ້າມເຂົ້າເດັດຂາດ ແຕ່ເຮົາສວນລວນ. ເຫຼັກເສົາໄຟອັນຂາຍຢູ່ແບບໃດ? ໂອ້ ກະແລ້ວແຕ່ລຸ້ນເດ້. ແລະນີ້ເນາະ ກໍເປັນຄັ້ງແລກຂອງໂນແອນຊີທີວີ ເອີຍ ໂນແອນຊີທີວີ ທີ່ອອກຕ່າງແຂວງ. ເຮົາກໍມີແພລນທີ່ຈະໄປຄຳມ່ວນແມ່ນບໍ່? ແມ່ນ. ຄຳມ່ວນ ໄປທ່າແຂກ ເຂື່ອນນ້ຳເທີນ 2 ເຮົາຈະໄປເບິ່ງວິວແຖວນັ້ນ ສຳຜັດບັນຍາກາດ. ນີ້ມີແຕ່ຄົນໜ້າຕາດີມາມື້ນີ້. ສະບາຍດີ ໂກ້ເນາະ. ໂຊເຟີ ໂຊເຟີ ໂຊເຟີລົດ ໂຊເຟີລົດເນາະ. ນາມວົງເນາະ. ຕາກ້ອງນະ ຕາກ້ອງແມ່ນໃຜ? ແລະຕາກ້ອງກໍໜ້າເກົ່າໜ້າເດີມ ນັ້ນກໍຄືແຫຼະ ຄົນໜ້ານິ່ງໂປຣດັກຊັນນັ້ນເອງ. ແລ້ວເຮົາກໍຈະໄປຕະລຸຍກັນເລີຍ ໄປເບິ່ງພາບບັນຍາກາດກັນ ໄປ. ອາກາດບໍ່ບໍລິສຸດເລີຍ. ລັບໄດ້ຢູ່ເດີໄອ້ສັດ. ແໝ່ ດົກໜວດ ກູບອກເລີຍ. ເອີ ມັນຕ້ອງເຮັດແນວນັ້ນ. ແລະຕອນນີ້ເຮົາກໍຢູ່ທີ່ຄຳມ່ວນ ເຊິ່ງວ່າເຮົາມາຮອດແລ້ວ ແລ້ວ ປຕທ ເຢ້ ຄຳມ່ວນ ຄຳມ່ວນ. ເຮີ້ຍ ດຽວ ອຸ້ຍ ເສື້ອຂາວເດີ. ອຸ້ຍ ອຸ້ຍ. ເປັນຈັ່ງໃດ ຄວາມຮູ້ສຶກນັ່ງລົດມາຕັ້ງແຕ່ດົນ? ຮູ້ສຶກວ່າເຢັນ ເຢັນ ເຢັນແປະເອງວະ. ມື້ນີ້ອຸນຫະພູມເທົ່າໃດ? ຮະ? ອຸນຫະພູມເທົ່າໃດມື້ນີ້? 38. ຕື່ນເຕັ້ນຫຼາຍ ອາກາດໜາວພ້ອມ. ຮັງກາລີກັບຢູ່ນີ້ອັນໃດໜາວກວ່າກັນ? ຢູ່ນີ້ໜາວ. ຫາໄດ້ແຕ່ເກັງ ໄດ້ແຕ່ເກັງ. ນີ້ເຮົາກໍໄດ້ໄກດ໌ນຳທ່ຽວ. ສະບາຍດີ ຊື່ຫຍັງ? ຊື່ໃຫຍ່ເນາະ. ເປັນໝູ່ຂອງແຫຼເນາະ. ກອງທັບຕ້ອງເດີນດ້ວຍທ້ອງ ລົດກໍຕ້ອງເດີນດ້ວຍນ້ຳມັນ. ນີ້ເຮົາກໍມາເຕີມພະລັງງານຢູ່ທີ່ຮ້ານ ເຊ ເຊເລີ. ອາຫານເຮົານີ້ບອກເລີຍ ມີແຕ່ແນວໜ້າສົນໃຈ ບໍ່ວ່າຈະເປັນ ກະເພົາລາດໜ້າໝີ່ເຫຼືອງ ຕຳບັກຫຸ່ງເນາະ ຊິກເນເຈີ ແລ້ວກໍຕົ້ມຍຳກຸ້ງ ເຂົ້າຜັດ ເຂົ້າຜັດ ຜັດໄທ ຜັດລາວ ຜັດລາວ ຜັດລາວ. ອັນນີ້ແມ່ນນ້ຳເທີນ ນ້ຳເທີນທີ່ເຂົາເຈົ້າສ້າງຂົວ ສ້າງເຂື່ອນເນາະ. ວິວໂຄດງາມເລີຍຢູ່ທາງພຸ້ນ ແລ້ວກໍທາງພຸ້ນ ກໍຖືວ່າເປັນບ່ອນທີ່ໜ້າທ່ອງທ່ຽວ ມາທ່ຽວໄດ້. ເອົາກຸງເປັງມັນລອຍ ພາບນ້ຳໂຄດແຮງເລີຍ. ເຂົາບອກວ່າເຂດອັນຕະລາຍຫ້າມເຂົ້າເດັດຂາດ ແຕ່ເຮົາສວນລວນ. ບໍ່ກ່ຽວເດີ ບໍ່ກ່ຽວເດີ ບໍ່ກ່ຽວ ບໍ່ຮູ້ຈັກເດີ. ເດັ່ນນ້ຳເທີນສອງ. ເອົາ ຂອບໃຈສຳລັບຜູ້ທີ່ເອົາເຂົ້າມາເນາະ ຄືສະຫາຍຄູນຊັບເນາະ ພະນັກງານຂອງນ້ຳເທີນສອງ. ສຸດແຊວຫຼາຍ ສຸດແຊວຫຼາຍ. ນີ້ແຫຼະ ເດີນບາສ ເດີນເທນນິສ ເດີນດອກເທົ່ານັ້ນແຫຼະ ກໍເດີນສະລອຍນ້ຳຢູ່ນັ້ນ. ມີເດີນສະລອຍນ້ຳ ໄປສວນລອຍນ້ຳ. ໄປ ໄປ ດຽວເຄື່ອງເຂົ້າໄປຕິ. ລອຍນ້ຳ. ແລະໃນຕອນນີ້ເຮົາກໍຢູ່ໃນຊຸບເປີມາເກັດຂອງ ນ້ຳເທີນສອງ ນ້ຳເທີນເຣຊິເດັນເນາະ. ຢູ່ນີ້ກໍມີເກືອບຄົບທຸກຢ່າງ ຄົບທຸກຢ່າງນັ້ນແຫຼະ ຢູ່ນອກອີກ ຢູ່ນອກອາດຈະ ຊຸບເປີມາເກັດ ຂະໜົມນີ້ກໍມີ ເບເກີຣີບໍ. ອັນນີ້ເປັນຊຸບເປີມາເກັດນ້ອຍໆເນາະ. ລົງມາຖ່າຍຮູບ. ແລ້ວວ່າ ເຮີ້ຍ ຜູ້ໃດຄືມາຫຼໍ່ແທ້ ພະນັກງານຢູ່ນີ້ບໍວະ. ເອີ ເອົ້າ ເຮີ້ຍ ໝູ່ກັນ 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 ເອີ ນີ້ກໍຖອຍລົດຢູ່. ໃຈເຢັນ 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 ພໍດີເຫັນ. ສະບາຍດີ ເຮລໂລ ສະບາຍດີ ສະບາຍດີ. ເຈີກັນອີກແລ້ວ ເຈີກັນອີກແລ້ວ ແບບບັງເອີນ ແບບບັງເອີນເນາະ. ໃຜທີ່ຈື່ເຮົາໄດ້ ຄລິບຢູ່ ຄລິບວລັອກລ່າສຸດ ໄປວິ່ງ ທີ່ໄປວິ່ງ ຮຽນຈົບແລ້ວ. ເອົາເນາະ ຕອນນີ້ເຮົາຮອດໃສແລ້ວ? Big Center. Big Center. Public Information Center. ອັນນີ້ກໍຄືພວກທີ່ບໍ່ເຄີຍເຫັນປ້າຍ ແລ້ວກໍຢາກຖ່າຍກັບປ້າຍ. ໄປ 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 ໄປເຂື່ອນ ໄປເຂື່ອນ ໄປເຂື່ອນ. ຄົນເຮັດວຽກຢູ່ເຂື່ອນ ແຕ່ກະບໍ່ເຄີຍຖ່າຍຮູບນ້ຳປາ. This is ເຂື່ອນນ້ຳເທີນ. ດຸເນາະ ມາຍ່າງເລາະ ມາຍ່າງ ຍ່າງ ບອກແລ້ວວ່າຊິພາມາສຳຜັດບັນຍາກາດ. ບຽດແທ້ນະມຶງນະ ຫາແນວລັກນັ້ນລັກນີ້. ເສົາອັນດຽວຈັກໜ້ອຍກໍເສຍນະ. ເຫຼັກເສົາໄຟອັນຂາຍຢູ່ຫວຽດເດີ. ໂອ້ ກະແລ້ວແຕ່ລຸ້ນເດ້ ມັນກະຫຼາຍລາຄາຢູ່ ຄັນວ່າຊິຂາຍຢູ່ຫວຽດນີ້. ເປັນຫຍັງຄືເຮັດພະຍານາກເອົາ? ເພາະວ່າອັນຕອນເຮັດ reservoir ເນາະ ຢູ່ເທິງນາກາຍລະ ມັນມີຮອຍພະຍານາກມາຫຍັງ ແລ້ວກໍມີເຫດການຫຼາຍໆຢ່າງ ສະໄໝກໍ່ສ້າງ ເຂົາຈຶ່ງໄດ້ເຮັດບ່ອນໄຫວ້ພະຍານາກ. ເວລາທີ່ແບບຈັກແລ່ນບໍ່ໄດ້ຫຍັງຊີ້ ກໍມາຂໍເພິ່ນ ເພິ່ນກໍໃຫ້ເລີຍ ເພິ່ນກໍເຮັດໃຫ້ມັນປອດໄພ. ມີໂປຣເຈັກຫັ້ນ ແຕ້ມແບບຫຍັງ ແມ່ນ 1989 ບໍ ນີ້ແຫຼະ. ປົດປ່ອຍໃໝ່ໆ ແຖວນັ້ນພຸ້ນແຫຼະ. ພວກອັນຝຣັ່ງເຂົາເຈົ້າມາຄິດໄວ້ແລ້ວນະ ວ່າຊິສ້າງເຂື່ອນ ແຕ່ໂປຣເຈັກເລີ່ມແລ່ນອີ່ຫຼີແມ່ນ 2005 ແບບເລີ່ມລົງມື ແບບອັນລັດຖະບານອະນຸມັດໃຫ້ເລີ່ມສ້າງແມ່ນບໍ່? ນັ້ນນີ້ປະມານນັ້ນ 2010 ເລີ່ມແລ່ນຈັກພຸ້ນເດ້ ເຂົາເຈົ້າມາອັນມາຕິດປ້າຍສີລາຕາມປະເທດພຸ້ນເດ້ ເຫັນບໍ່? ອໍ. ແລ້ວພາລະກິດຕໍ່ໄປຄືເຮົາຈະໄປລອຍນ້ຳ ແຊ່ນ້ຳເຢັນໆ ແຊ່ນ້ຳເຢັນໆ ສະບາຍ ຊິວໆ. ບໍ່ເຄີຍຫຼິ້ນນ້ຳ ບໍ່ເຄີຍຫຼິ້ນນ້ຳ. ໃຊ້ຊີວິດແບບໂຄດສະບາຍເລີຍເຮີ້ຍ. ຖາມວ່າແມ່ນອັນທີ່ພັກເຮົາບໍ່ ເຮົາຕອບເລີຍວ່າບໍ່. ອາຫານໃນຄ່ຳຄືນຄືພິຊຊາຈາກ Résident ເດີນ້ຳເຕີນ 2 ເດີນ້ຳເຕີນ ນ້ຳເຕີນ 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 2. ເອົາ ມຶງກໍເວົ້າວ່ານ້ຳເຕີນ ນ້ຳເຕີນ ນ້ຳເຕີນ ມຶງກໍເວົ້າສອງ. Maintenant nous sommes à la Résident ນ້ຳເຕີນ 2 ນ້ຳເຕີນ 2. This is ຊີ້ນດາດເນາະ. ອັນນີ້ແມ່ນຫຍັງ? ເລີພິຊຊາ ຫຼູ ແຊບກວ່າຮ້ານຢູ່ນອກອີກ. ຖ້າໃຜມີໂອກາດກໍຄືຕ້ອງມີຄົນຮູ້ຈັກຢູ່ນີ້ເທົ່ານັ້ນເນາະ ເຖິງທີ່ຈະເຂົ້າມາໄດ້. ແລ້ວບັດນີ້ເຮົາກໍຈະອອກໄປໃສສູ? ທ່າແຂກ. ອັນນີ້ແມ່ນຫຍັງເກາະ? ມັນສ້າງທີ່ເຂົາຕອນສະໄໝຕະກີ້ ພວກຝຣັ່ງໂຍນຄົນທ່າແຂກລົງໄປ. ໂຕນີ້ຈຳລອງ ຫຼືໂຕໃນໂຕແທ້? ໂອເຄ ເຮົາບໍ່ແມ່ນຄົນແຖວນີ້ເນາະ. ຄົນແຖວນີ້ເນາະ ຄອມເມັນລົງມາບອກເນາະ ໂຕນີ້ແມ່ນໂຕແທ້ ຫຼືວ່າຢູ່ທາງໃນ. ນີ້ຄືອາຫານເຊົ້າມື້ທີສອງຂອງເຮົາ. ເຊົ້າຈັກໂມງ? 2 ໂມງ 2 ໂມງ ຊິ 1 ໂມງແລ້ວ. ນີ້ແຫຼະ ເຝີແລ້ວ ເຝີທ່າແຂກຈ້າ. ໃນການມາທ່າແຂກນີ້ກະ ສ່ວນຫຼາຍເຮົາກໍຈະໄປຫຍັງເກາະ ໄປເຂື່ອນນ້ຳເທີນ ເຂື່ອນນ້ຳເທີນ ແລ້ວກະໄປເລາະໃນເມືອງໜ້ອຍໜຶ່ງ. ແຕ່ໃນເມືອງເຮົາກໍບໍ່ໄດ້ເລາະຫຼາຍເນາະ ຕອນກາງຄືນເຮົາບໍ່ໄດ້ເລາະ ນັ້ນແຫຼະ ເພາະວ່າສຸດຊິອອກມາກະໃຊ້ເວລາ 1 ຊົ່ວໂມງ ຈາກຕົວເມືອງເຂົ້າໄປນ້ຳເທີນ ຫຼືວ່ານ້ຳເທີນອອກມາ 1 ຊົ່ວໂມງເຕັມໆ 67 ກິໂລ ປະມານນັ້ນ. ເປັນປະສົບການດີໆເນາະ. ຖາມຄວາມຮູ້ສຶກຄົນທີ່ມາຫຼິ້ນຄຳມ່ວນ. ມ່ວນຫຼາຍ ສາວເວົ້າມ່ວນ ເຝີແຊບ ເຝີແຊບ ແມ່ນບໍ່? ເຝີ ສາມ. ໂອ້ຍ ເມື່ອຍ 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 ເມື່ອຍຫຼາຍ. ນັ່ງພັກຜ່ອນໜ້ອຍໜຶ່ງ ແລ້ວເຮົາກໍຈະກັບໄປຕໍ່ ຕໍ່ຊິດີ ວຽງ ວິນເວດຫວາ? ກຸດຊີເບວ ງູມັນເลื้ອຍເຂົ້າມາຢູ່ທີ່ເອວ. ເປົ້າໝາຍຫຼັກໆ ເຮົາຈະໄປເບິ່ງເຂື່ອນນ້ຳເທີນ ນ້ຳເທີນຫຍັງ? ນ້ຳເທີນ 2 ນ້ຳເທີນ 1 2 Power Station. ນ້ຳເທີນ 2 Power Station ພາສາຝຣັ່ງວ່າຫຍັງ? ນ້ຳເທີນເດີ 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 ພໍ່ເລີຍ ນ້ຳເທີນເດີ.